ຂ່າວດ່ວນທີ່ສຸດໃນໂລກ, ໄທເຈີກັບງ່ານຫີນ ໃນເມື່ອຈີນປະກາດລັ່ນ ພ້ອມຈະສະໜັບສະໜູນ ແລະ ກະຢືນຄຽງຂ້າງກຳປູເຈຍ. ບອກລັ່ນ ໃຜເກັ່ງເຂົ້າມາໃນວິນາທີນີ້ ບໍ່ຢ້ານໃຜທັງນັ້ນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື. ມາພົບມາພໍ້ກັນຄລິບນີ້ກາຍເປັນປະເດັນຮ້ອນແຮງ, ກາຍເປັນຂ່າວໜ້າໜຶ່ງ. ທຸກແພລດຟອມຢູ່ທັງປະເທດໄທເອົາອອກຂ່າວ, ຂຽນຂ່າວອຶກກະທຶກຄຶກໂຄມ. ພໍ່ແມ່ພີ່ນ້ອງປະຊາຊົນໄທກະເກີດຄວາມບໍ່ພໍໃຈໃຫ້ກັບລັດຖະບານຈີນ. ການປະທະກັນຢູ່ລະຫວ່າງຊາຍແດນກຳປູເຈຍ ແລະ ກະໄທ ເກີດຂຶ້ນມາກະເປັນເວລາຫຼາຍເດືອນ ແລະ ກະບໍ່ມີທ່າທີວ່າຈະຈົບລົງງ່າຍໆ. ຕ່າງຝ່າຍຕ່າງພະຍາຍາມຂົນກຳລັງປະຊິດຊາຍແດນ, ອ້າງນູ້ນອ້າງນີ້, ກຳປູເຈຍກະອ້າງວ່າໄທເລີ່ມກ່ອນ, ໄທກະອ້າງວ່າກຳປູເຈຍເລີ່ມກ່ອນ, ພະຍາຍາມທີ່ຈະກໍ່ເຫດເປັນຄັ້ງທີສອງຂຶ້ນມາ. ຫຼາຍເລື່ອງຫຼາຍລາວ ທ່ານຜູ້ຊົມ FC ແຟນຄລັບ, ໃນກຸ່ມທີ່ພາກັນໄປເຈລະຈາກະເຈລະຈາກັນ, ແຕ່ກຸ່ມຂອງທະຫານກະພາກັນສຸມພະລະກຳລັງໃສ່ກັນ, ຈົນເຮັດໃຫ້ທ່າທີຕາມທີ່ເບິ່ງແລ້ວ ໄທໄດ້ປຽບໃນຊ່ວງນີ້ເນາະ, ໄທໄດ້ປຽບໃນຊ່ວງໄລຍະທີ່ຜ່ານມາ, ແຕ່ບໍ່ຄິດບໍ່ຝັນວ່າມາໃນມື້ນີ້ມັນຈະມີຂ່າວຮ້າຍສຳລັບປະເທດໄທ. ນັກວິຊາການຂອງໄທຫຼາຍໆສິບຄົນເລີຍ ກ່ອນໜ້ານີ້ອອກມາວິເຄາະ, ອອກມາປະເມີນເບິ່ງ, ພາກັນເວົ້າຕ່າງໆນານາວ່າ ແນວໃດຈີນກະບໍ່ເລືອກກຳປູເຈຍ, ເພາະວ່າຫຍັງວ່າຕິ? ໄທ ແລະ ຈີນເນາະ ສາມາດຄ້າຂາຍ, ສາມາດລົງທຶນກັນ. ຖ້າມາຄິດໄລ່ແລ້ວ ໄທສາມາດໃຫ້ຜົນປະໂຫຍດກັບຈີນໄດ້ຫຼາຍກວ່າກຳປູເຈຍ ວ່າຊັ້ນເດ. ແຕ່ໃນໂຕຂ້ອຍລຶກໆແລ້ວ ໄທບໍ່ສາມາດໃຫ້ຜົນປະໂຫຍດດັ່ງທີ່ກຳປູເຈຍໃຫ້ຈີນໄດ້. ເພາະວ່າຫຍັງ? ໄທ, ປະຊາຊົນຄົນໄທ, ລວມທັງຜູ້ນຳໄທ ຈະເຮັດອີ່ຫຍັງກະແລ້ວແຕ່ ຮ່ວມມືກັບຕ່າງປະເທດ ຈະຮັກສາຜົນປະໂຫຍດຂອງຕົນເອົາໄວ້ໃຫ້ຫຼາຍກວ່າຕ່າງປະເທດ. ຕ່າງປະເທດຕ້ອງໄດ້ໜ້ອຍກວ່າຕົນ. ເພາະສະນັ້ນ ຂ້ອຍຈຶ່ງຄາດເດົາເອົາໄວ້ວ່າຈີນຕ້ອງເລືອກກຳປູເຈຍ. ແຕ່ນັກວິຊາການຄົນເກັ່ງໆຂອງໄທທີ່ຕິດອັນດັບໂລກ ຫຼາຍຊ່ອງຫຼາຍທ່ານແລ້ວແຫຼະ ໝັ້ນອົກໝັ້ນໃຈວ່າຈີນຕ້ອງເລືອກຂ້າງໄທແນ່ນອນ. ແຕ່ຜົນສຸດທ້າຍ ຄວາມຮູ້ທີ່ເຜີຍແຜ່ອອກໄປແລ້ວ ມັນກັບກາຍວ່າຈີນເລືອກກຳປູເຈຍ. ນັ້ນໝາຍຄວາມວ່າຈັ່ງໃດ? ນັກວິຊາການໄທ ແນວນີ້ບໍ່ ຫຼືວ່າແນວນີ້? ໃຫ້ທຸກຄົນໄປຄິດເອົາເອງ, ໄປຊອກກັບຄືນເບິ່ງຄລິບໂລດຕາມຢູທູບ ໄປຂຽນໃສ່ເນາະ, ນັກວິຊາການໄທອອກມາວິເຄາະຫຼາຍໆຄົນ. ແຕ່ວ່າມັນໜ້າເປັນຫ່ວງເດ້ບັດນີ້. ປົກກະຕິຈີນນະເນາະ, ຫຼາຍຄັ້ງທີ່ເຫັນສື່ຂອງໄທພະຍາຍາມສື່ວ່າຈີນຢູ່ເບື້ອງຫຼັງ, ຈີນຢູ່ເບື້ອງຫຼັງ, ຈີນຂົນອາວຸດຍຸດໂທປະກອນມາໃຫ້, ຈີນປະຕິເສດຕະຫຼອດ. ແຕ່ວ່າມັນເກີດອີ່ຫຍັງຂຶ້ນ? ມາໃນມື້ນີ້ນີ້ນະ ເຫັນຫຼາຍຊ່ອງເລີຍ, ເຫັນຫຼາຍຂ່າວດັງໆເທົ່ານັ້ນ. ດຽວຂ້ອຍຊິອ່ານສູ່ຟັງເດີ. ນີ້ ເພຈນີ້ເພິ່ນກໍບອກວ່າ ກາຍເປັນປະເດັນຮ້ອນ ຫຼັງຈາກເມື່ອວັນທີ 8 ຕຸລາຄົມ 68 ຫວັງ ເວິນປິງ ເອກອັກຄະລັດຖະທູດຈີນປະຈຳລາຊະອານາຈັກກຳປູເຈຍ ໄດ້ໂພສຂໍ້ຄວາມຜ່ານເຟສບຸກ ເຊິ່ງມີເນື້ອຫາສະໜັບສະໜູນກຳປູເຈຍໃນການປົກປ້ອງອະທິປະໄຕ. ຫວັງ ເວິນປິງ ລະບຸວ່າ ຈີນສະໜັບສະໜູນກຳປູເຈຍຢ່າງໝັ້ນຄົງໃນການປົກປ້ອງອຳນາດອະທິປະໄຕຂອງຊາດ, ຄວາມໝັ້ນຄົງ ແລະ ຜົນປະໂຫຍດດ້ານການພັດທະນາ ແລະ ຈະເປັນພັນທະມິດທີ່ເຊື່ອຖືໄດ້ໃນການພັດທະນາຂອງກຳປູຊາ. ແລະ ມາເບິ່ງອີກເພຈໜຶ່ງ, ນີ້ເພຈໜຶ່ງເນຍ ໂພສເມື່ອ 1 ຊົ່ວໂມງທີ່ຜ່ານມານີ້ເອງ. ທູດຈີນຢືນຢັນພ້ອມຄຽງຂ້າງກຳປູຊາ, ປະກາດໜູນປົກປ້ອງອະທິປະໄຕຄວາມໝັ້ນຄົງຂອງຊາດ. ໂອ້ໂຫ ທ່ານຜູ້ຊົມ, ເກີດແບບນີ້ຂຶ້ນມາ ມັນກະເດືອດລະຕິລະ. ທັງໆທີ່ນາຍົກຂອງໄທປັດຈຸບັນນີ້ ກະຊິວ່າເປັນຄົນຈີນກະແມ່ນແຫຼະ, ເປັນລູກຫຼານຈີນນະ, ຈີນຮົງກົງນະ, ລູກຫຼານຈີນ. ຂ້ອຍກະຄິດວ່າແນວໃດຈີນກະຕ້ອງເຂົ້າຝ່າຍໄທແນ່ນອນ, ຂ້ອຍກະຄິດແບບນັ້ນແຫຼະທຳອິດນະ. ເພາະນາຍົກຄົນໃໝ່ຂຶ້ນມາເປັນລູກຫຼານຈີນ, ຂຶ້ນເວທີປາໄສເວົ້າພາສາກວາງຕຸ້ງຈອດໆໆໆຢູ່ ກະຄິດວ່າຈະຄອງໃຈຈີນ. ແຕ່ທີ່ໄຫນໄດ້, ຄືເວົ້າຕາມຊື່ຕ້ອງເວົ້າແບບເປັນກາງ ຄືປະຊາຊົນຄົນໄທບໍ່ເລືອກຈີນນັ້ນເອງ, ບໍ່ເລືອກຈີນ. ຈີນຈະເຂົ້າມາຜູກມິດ, ຈະເຂົ້າມາຄ້າມາຂາຍ, ຈະເຂົ້າມາລົງທຶນ, ຄືປະຊາຊົນຄົນໄທຄືປະຕິເສດຫົວຊົນຝາ. ເຮົາເຫັນຈາກການອີ່ຫຍັງ? ໜຶ່ງມາລົດໄຟ, ລົດໄຟກໍປະຕິເສດ, ບໍ່ໃຫ້ເຮັດ, ບໍ່ໃຫ້ຮ່ວມ, ຢາກເຮັດຜູ້ດຽວ. ນອກຈາກລົດໄຟແລ້ວຍັງມີຫຼາຍສິ່ງຫຼາຍຢ່າງ. ບັດນີ້ກຳປູເຈຍໃຫ້ໄດ້ທັງໝົດທີ່ໄທບໍ່ສາມາດໃຫ້ຈີນໄດ້. ໜຶ່ງມາບໍ່ວ່າຈະເປັນເລື່ອງທ່າໂຮງທ່າເຮືອ, ອັນທີສອງມາທາງດົງທາງດ່ວນກໍໃຫ້ຈີນສ້າງ, ອັນທີສາມມາເລື່ອງລົດຟົງລົດໄຟກຳລັງຊິເຮັດນຳກັນນີ້ນະ, ຄືຈີນລົງທຶນໄດ້ໝົດ ຜົນປະໂຫຍດຈີນບໍ່ໄດ້ໜ້ອຍກໍໄດ້ຫຼາຍ, ໄດ້ຫຼາຍກວ່າໄປລົງທຶນຢູ່ໄທ. ຄັນຊິເວົ້າແລ້ວ ຕ້ອງຍອມຮັບວ່າເປັນຫຍັງໄທຈຶ່ງປະຕິເສດ, ຕ້ອງຍອມຮັບວ່າໄທເກັ່ງ. ໜຶ່ງມາໄທມີເງິນມີຄຳ, ສອງຄວາມຮູ້ຄວາມສາມາດຂອງຄົນໄທກໍເກັ່ງ. ເພາະສະນັ້ນຈຶ່ງບໍ່ຢາກໃຫ້ຈີນມາຄອບຄອງຄອບງຳ, ຕົນເອງຕ້ອງໄດ້ຫຼາຍກວ່າຈີນ. ຕາມປົກກະຕິປະເທດທີ່ເຂົາມີທຶນມີຮອນກໍຕ້ອງເຮັດແບບນີ້ຢູ່ແລ້ວ, ແຕ່ບັງເອີນວ່າກຳປູເຈຍບໍ່ສາມາດເລືອກໄດ້, ລາວກໍບໍ່ສາມາດເລືອກໄດ້, ທຶນບໍ່ມີ, ກໍຈຳເປັນຕ້ອງໃຫ້ເຂົາຖືຫຸ້ນຫຼາຍກວ່າ. ເປັນຕົ້ນແມ່ນຄືປັດຈຸບັນນີ້ຕ້ອງແມ່ນກຳປູເຈຍ. ຈີນລົງທຶນ 100 ກໍຄືວ່າ 100 ໄປ. ໃນເມື່ອຈີນສາມາດລົງທຶນໄດ້ 100 ຫຼາຍຂະໜາດນັ້ນ, ຈີນກໍຕ້ອງຢູ່ນຳປະເທດທີ່ສາມາດໃຫ້ຜົນປະໂຫຍດຂອງຕົນເອງໄດ້ຫຼາຍກວ່າເນາະ. ປັດຈຸບັນນີ້ກໍຄືສາມາດເວົ້າໄດ້ເລີຍວ່າຄືຈີນປະກາດເປັນສັດຕູກັບໄທໄປແລ້ວ. ປັດຈຸບັນນີ້ຄັນກໍລະນີວ່າເກີດອີ່ຫຍັງຕຸ້ມຕ້າມຂຶ້ນຊາຍແດນ ກໍອາວຸດຈີນກໍທະລັກເຂົ້າມາຫັ້ນແຫຼ້ວໂຢ. ອາດຈະຜ່ານທ່າເຮືອ ຫຼືອາດຈະຜ່ານເຄື່ອງບິນ, ເພາະວ່າຊ່ວງເດືອນແລ້ວນີ້ກໍເຄື່ອງບິນມາລົງສາມລຳແມ່ນບໍ່? ຍາກຫຍັງລະບັດນີ້? ແຕ່ວ່າຂ້ອຍໝັ້ນໃຈວ່າໄທຈະປົກປ້ອງອະທິປະໄຕຂອງຕົນເອງ, ເພາະວ່າຂ້ອຍເຫັນພີ່ນ້ອງຊາວໄທອອກມາເວົ້າວ່າເນາະ, ອາວຸດຫຼາຍລຳກ້ອງທີ່ໄທສ້າງຍິງໄດ້ຮອດ 3000 ກິໂລແມັດພຸ້ນນະ. ເພາະສະນັ້ນໄປຢ້ານຫຍັງ? ຂອງຈີນກໍເປັນພຽງແຕ່ເສືອກະດາດ, ຂອງໄທນີ້ຂອງແທ້ ຂອງຈິງ. ອາວຸດທີ່ໄທສ້າງ ບອກວ່າຍິງໄດ້ 3000 ປະໂທ, ຍິງຕັ້ງແຕ່ຊຽງລາຍພຸ້ນຮອດແຫຼມມາລາຢູພຸ້ນແລ້ວ. ແລ້ວຂ້ອຍເຊື່ອວ່າຂອງໄທນີ້ຄັກກວ່າຂອງຈີນ. ຈີນເປັນພຽງແຕ່ເສືອກະດາດ, ບໍ່ມີໃຜມາຢັ້ງຢືນ. ທ່ານຜູ້ຊົມ FC ແຟນຄລັບ, ເອົາ ຂ້ອຍຝາກຝັງເອົາໄວ້ສ່ຳນີ້ແຫຼະ, ກໍຄິດວ່າມັນໜ້າຈະບໍ່ເກີດການປະທະກັນອີກລອບໃໝ່. ຄັນເກີດການປະທະກັນອີກລອບໃໝ່ ເຊື່ອໄດ້ໂລດ ເຈັບໜັກແນ່ນອນ. ຈັກໃຜຊິເຈັບໜັກ ອັນນີ້ຂ້ອຍບໍ່ລະບຸ. ເອົາ ເປັນກຳລັງໃຈໃຫ້ທັງສອງຝ່າຍ, ທັງພີ່ນ້ອງຊາວໄທ, ທັງພີ່ນ້ອງກຳປູເຈຍເນາະ, ບໍ່ຂໍໄປຢູ່ຂ້າງໃດຂ້າງໜຶ່ງຊະ, ເອົາຢູ່ເປັນກາງໆນີ້ລະ. ຝາກກົດໄລ ກົດແຊ ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.